ດີເນາະທຸກຄົນ, ກໍມື້ນີ້ກໍຈະມາພຣີວິວເນາະ ເປັນຄ້າຍໆວ່າມາສຳຫຼວດເບິ່ງບົດຮຽນບົດທີ 4 ເນາະ Unit 4 Lesson 3 How many ຂອງພາສາອັງກິດຊັ້ນມັດທະຍົມປີທີ 1 ກັນເນາະ ຊັ້ນ ມ.1 ກັນ. ອາຈານໄດ້ພໍເບິ່ງຄ່າວໆແລ້ວ ຄ່ອນຂ້າງມີຫຼາຍສິ່ງຫຼາຍຢ່າງທີ່ເພິ່ນເຮັດໃຫ້ບົດຮຽນງ່າຍໆເນາະ ເປັນທີ່ສອນກ່ຽວກັບ there is there are ເປັນສິ່ງທີ່ຫຍຸ້ງຍາກ ແລະກໍສັບສົນພໍສົມຄວນ. ແຕ່ເຖິງແນວໃດກໍແນວເນາະ ເຮົາກໍມາພຣີວິວນຳກັນເລີຍ ມາເບິ່ງນຳກັນວ່າມີຫຍັງແດ່ທີ່ເຮົາຄວນຮຽນກັນ ສຳລັບນ້ອງໆໃນຊັ້ນມັດທະຍົມປີທີ 1 ກັນ. ສຳລັບຫົວຂໍ້ຂອງເຮົາແມ່ນ Lesson 3 How many. How many ກໍແປວ່າຫຼາຍປານໃດເນາະ ໃຊ້ວ່າມີເທົ່າໃດເນາະ ໃຊ້ how many ມີເທົ່າໃດ. ຖ້າວ່າຫຼາຍປານໃດແມ່ນໃຊ້ວ່າ how much ເນາະ how much ມີເທົ່າໃດ ໃຊ້ວ່າ how many ຫຼືວ່າມີຈັກອັນເນາະ. ຕົວຢ່າງ In this lesson, students learn to use there is and there are. ໃນບົດຮຽນນີ້ນັກຮຽນກໍຈະໄດ້ຮຽນກ່ຽວກັບການນຳໃຊ້ there is and there are ເນາະ in simple statements ໃນປະໂຫຍກທີ່ສາມັນເນາະ ປະໂຫຍກທົ່ວໄປ and question ແລ້ວກໍປະໂຫຍກຄຳຖາມ ໃຊ້ວ່າ how many. How many ກໍຄືຫຼາຍປານໃດ. ກໍຄືເກົ່າເນາະ ໃນບົດແຕ່ລະບົດກໍຄ່ອນຂ້າງໜ້າເບື່ອ ຄືເພິ່ນຈະແນະນຳໃຫ້ວ່າມີຫຍັງກ່ອນ ກໍຄືຄຳສັບເນາະ vocabulary. ໃນໝວດຂອງຄຳສັບກໍແມ່ນ ໃນຄຳສັ່ງຂອງເພິ່ນແມ່ນໃຫ້ read and remember, read and remember ອ່ານແລ້ວກໍຈື່ the meaning of the following words ເນາະ ຄວາມໝາຍຂອງຄຳສັບຕໍ່ໄປນີ້ words and expressions. Expressions ແມ່ນໝວດຂອງກຸ່ມຄຳທີ່ຕ້ອງອະທິບາຍ ຫຼືວ່າທີ່ສະແດງຄວາມຮູ້ສຶກຫຍັງຕ່າງໆ. ມາເບິ່ງເນາະ ຄຳສັບມີຫຍັງແດ່ ຄຳວ່າ cup ເນາະ cup C U P ເວລາເຮົາອອກສຽງ cup ຕ້ອງອອກສຽງ P ທາງທ້າຍເນາະ cup ນີ້ອອກສຽງທີ່ແປວ່າຈອກ ນີ້ເພິ່ນແປວ່າຈອກງວງ. Cup ຈະເປັນຮູບແບບຂອງຈອກທີ່ເປັນຈອກກາເຟ ມີຫຍັງຕ່າງໆ ນີ້ເອີ້ນວ່າ cup. ຈອກງວງບໍ່? ຖ້າຈອກງວງຂອງຈອກແກ້ວກໍມີຄືກັນ. ໂອເຄ ມາເບິ່ງຕົວຕໍ່ໄປນະ ຄຳວ່າ draw ເນາະ D R A W, D R A W ກໍຄື draw. ເວລາເຮົາອ່ານອອກສຽງກໍອອກສຽງຕົວ D ກ່ອນນະ draw ເນາະ draw ແປວ່າແຕ້ມເນາະ ແຕ້ມຮູບ ແຕ້ມ ຫຼືວ່າວາດພາບ. ມີສຽງກະດິ່ງຫວນຢູ່ທາງນອກໜ້ອຍໜຶ່ງ. ຕໍ່ມາຄຳວ່າ hotel ເນາະ hotel ກໍຄືໂຮງແຮມ. ຄຳສັບຕໍ່ໄປເນາະ how many. How many ແປວ່າຫຼາຍປານໃດເນາະ ເທົ່າໃດ ແມ່ນເນາະ ເທົ່າໃດ ມີຈັກອັນ ມີເທົ່າໃດ ຈະ how many, how many cars, how many people ຫຍັງປະມານນີ້ ຈະໃຊ້ກັບຄຳນາມທີ່ນັບໄດ້ເນາະ. ຕໍ່ໄປແມ່ນຄຳວ່າ house ເນາະ house ແປວ່າເຮືອນ. ຖ້າ home ເນາະ H O M E ເນາະ ແປວ່າບ້ານ. ຕໍ່ໄປຄຳວ່າ shop ເນາະ shop, shop ແປວ່າຮ້ານຄ້າ ຫຼືວ່າຮ້ານຂາຍເຄື່ອງ ຫຼືວ່າ shop ທົ່ວໄປ shop. ຄຳສັບຕໍ່ໄປເນາະ temple, temple ແປວ່າວັດ ຫຼືວ່າວິຫານຫຍັງຕ່າງໆ ໃຊ້ຄຳວ່າ temple. ແຕ່ໃນເມືອງລາວເນາະ ຈະໃຊ້ຄຳວ່າວັດເນາະ ເປັນສ່ວນໃຫຍ່. ແຕ່ຫາກວ່າຕ່າງປະເທດ ຫຼືວ່າໂຊນຢູໂຣບ ມັນກໍ temple ກໍຈະເປັນຄຳແປວ່າວິຫານ ປະມານນີ້. ຕໍ່ໄປເນາະ there is and there are ເນາະ ສອງອັນນີ້ກໍແປວ່າມີ ແຕ່ວ່າໃຊ້ແຕກຕ່າງກັນ. There is ໃຊ້ກັບຈຳນວນເນາະ singular ເນາະ ເປັນຄຳນາມນັບໄດ້ຈຳນວນອັນໜຶ່ງ ແລ້ວກໍ there are ແມ່ນໃຊ້ກັບຄຳນາມທີ່ເປັນຈຳນວນຫຼາຍ. ໂຖດອກໄມ້ເນາະ ພາສາອັງກິດວ່າ vase, vase, vase ແປວ່າໂຖດອກໄມ້. ໂອເຄ ຕໍ່ມາແມ່ນໝູ່ບ້ານກໍແມ່ນ village ເນາະ village ເນາະ village ກໍຄືໝູ່ບ້ານ ມີເຮືອນຫຼາຍຫຼັງເນາະ ຈະມີບ້ານຫຼາຍໆຫຼັງກໍຈະວ່າໝູ່ບ້ານ. The last one is bag. Bag ກໍຄືກະເປົາ ກະເປົາປຶ້ມ ກະເປົາຕ່າງໆ ໂດຍລວມມັນເປັນເອີ້ນວ່າກະເປົານະ ໃຊ້ bag. ໂອເຄ ຕໍ່ມາເຮົາມາເບິ່ງຂໍ້ທີ 2 ເພິ່ນບອກວ່າ listen and repeat ເນາະ listen and repeat ອ່ານແລ້ວກໍເວົ້າຕາມ. ຕົວໃດລະ? ເພິ່ນບອກວ່າ read the words above. Above ແມ່ນຕົວນີ້ເນາະ ຄຳສັບຂ້າງເທິງນີ້ after the teacher. ອາຈານກໍງົງຄືກັນເນາະ ໃຫ້ອ່ານຄຳສັບຂ້າງເທິງຕາມຄູອາຈານ ແຕ່ວ່າເພິ່ນເອົາຮູບນີ້ມາໃຫ້ເພື່ອຫຍັງລະ? ບໍ່ເຂົ້າໃຈ. ແລ້ວກໍມີປະໂຫຍກຂ້າງລຸ່ມນີ້ເນາະ. ໂອເຄ ອາຈານບໍ່ເຂົ້າໃຈຄືກັນ. ແນວໃດກໍແນວເນາະ ມາອ່ານປະໂຫຍກເຫຼົ່ານີ້ ແລ້ວກໍມາເບິ່ງ ເພິ່ນອາດຈະໃສ່ຫົວຂໍ້ຜິດເນາະ ອາດຈະແມ່ນ listen and repeat after the teachers ອາດຈະບໍ່ໃຊ້ຄຳວ່າ above ເນາະ below ກໍໄດ້ ຂ້າງລຸ່ມນີ້. ຕົວຢ່າງວ່າປະໂຫຍກນີ້ກໍບອກວ່າ there is one bag in the picture ກໍມີ ໃນຮູບໃບນີ້ເນາະ ໃນກ່ອງສີ່ຫຼ່ຽມນີ້ ມີກະເປົາຢູ່ພຽງໜຶ່ງອັນ ມີໜຶ່ງອັນ ກະເປົາໜຶ່ງອັນ ມີກະເປົາໜຶ່ງອັນ. ຕໍ່ມາແມ່ນ books ເນາະ ເຫັນບໍ່? ສັງເກດ books ມີ s ຢູ່ໃນນີ້. There are six books in the picture ກໍຄືມີປຶ້ມທັງໝົດຈັກຫົວ? ຫົກຫົວເນາະ ຢູ່ໃນຮູບໃບນີ້. There are five cats in the picture ມີແມວຫ້າໂຕ. ອາຈານຄິດວ່າໜູຊະເນາະ ມີແມວຫ້າໂຕເນາະ ໃນຮູບໃບນີ້. There are nine pens in the picture ມີບິກເກົ້າກ້ານເນາະ ໃນຮູບໃບນີ້. ແລ້ວກໍມີຫຍັງອີກ? There are three cars in the pictures ມີລົດສາມຄັນເນາະ ໃນຮູບໃບນີ້. ແລ້ວກໍ there are one box in the picture ກໍມີກັບໜຶ່ງກັບເນາະ ຢູ່ໃນຮູບໃບນີ້. ໂອເຄ ນັ້ນຄືຂໍ້ສອງ ຄົງງົງໆໜ້ອຍໜຶ່ງ. ໂອເຄ ຕໍ່ມາ ມາໜ້າທີ່ທີ 51 ກັນເນາະ. ຂໍ້ທີສາມແມ່ນ look and say, look and say ເນາະ ເບິ່ງແລ້ວກໍເວົ້າ. Look at the objects around the room and say in the classroom. ອາຈານບໍ່ເຂົ້າໃຈປະໂຫຍກນີ້ເນາະ. Look at the objects around the room. ຕົງນີ້ໃຊ້ວ່າ around the classroom ກໍໄດ້ ໜ້າຈະແມ່ນ classroom. ໂອເຄ oops ອັນນີ້ເພິ່ນບອກວ່າໃຫ້ເບິ່ງເນາະ ໃຫ້ເບິ່ງ ໂອເຄ ຂະຫຍາຍກ່ອນ. ເພິ່ນບອກວ່າໃຫ້ເບິ່ງເນາະ ສິ່ງຂອງ objects, objects ກໍຄືສິ່ງຂອງໃນຫ້ອງ ແລະ say ເນາະ ແລ້ວກໍເວົ້າ in the classroom. ບໍ່ເຂົ້າໃຈເນາະ ເວົ້າຢູ່ໃນຫ້ອງ ບໍ່ເຂົ້າໃຈ. ແຕ່ຕົວນີ້ຖ້າຈຸດປະສົງອາດຈະແມ່ນຂອງເພິ່ນເນາະ ມັນອາດຈະແມ່ນ ຖ້າເປັນຄູສອນເນາະ ອາຈານແນະນຳໃຫ້ ເອົາງ່າຍໆເນາະ ອາດຈະປະມານມີປຶ້ມ ມີ big books ເນາະ ມີ pens, pencils, chalks, blackboard, pictures, table, chairs ປະມານນີ້ເນາະ ໃຊ້ຄຳສັບເຫຼົ່ານີ້ກໍໄດ້ເນາະ ແລ້ວກໍໃຫ້ນັກຮຽນຮຽນຮູ້ຄຳສັບເຫຼົ່ານີ້ກ່ອນ. ຫຼັງຈາກນັ້ນເນາະ ນີ້ຄືການແນະນຳເນາະ ຫຼັງຈາກນັ້ນກໍເຮົາຢາກໃຫ້ນັກຮຽນເວົ້າເປັນປະໂຫຍກ ເຮົາກໍບອກວ່າ ຕັ່ງມີຈັກອັນ? ຕົວຢ່າງວ່າເຮົາຊີ້ໃສ່ຕັ່ງຫ້າ ເຮົາຂຽນເລກຫ້າຂຶ້ນມາ. ມີຕັ່ງຫ້າໜ່ວຍ ນັກຮຽນຈະເວົ້າຈັ່ງໃດ? ເຮົາກໍບອກວ່າ There are five chairs in the classroom. ໂອເຄ ແນວນີ້ກໍໄດ້. ແຕ່ນີ້ຕົວຢ່າງເພິ່ນ ອາຈານບໍ່ເຂົ້າໃຈໃນຈຸດປະສົງຂອງເພິ່ນໃນຕົວນີ້ຄືກັນເນາະ ບໍ່ເຂົ້າໃຈຄືກັນ ກໍບໍ່ເປັນຫຍັງ ອາຈານຈະມາແປໃຫ້ຟັງກັນແລ້ວກັນ. Example ຕົວຢ່າງເນາະ Student A ນັກຮຽນຜູ້ A ນັກຮຽນຄົນ A. There are three blackboards in the room. ມີກະດານສາມອັນຢູ່ຫ້ອງ ແມ່ນບໍ່? In the classroom ໜ້າຈະຖືກກວ່າ ບໍ່ແມ່ນ in the room, in the classroom. ແລ້ວ student A ບອກວ່າ student B ບອກວ່າ false ເນາະ ຜິດເນາະ. There are one blackboard in the classroom, not the room ເນາະ ຕ້ອງໃຊ້ວ່າ classroom, not room. A ບອກວ່າ ຕໍ່ໄປເນາະ There are four books on the table. ມີປຶ້ມຢູ່ທັງໝົດຢູ່ສີ່ຫົວເນາະ ເທິງໂຕະ. Student B ບອກວ່າ True, there are four books on the table. It's weird ຄ່ອນຂ້າງແປກ. Weird ແປວ່າແປກ. It's weird ແປກຫຼາຍ. Okay, anyway, let's move on to ລອງໄປຂໍ້ທີສີ່ກັນເນາະ. Number four, ask and answer. ຖາມແລ້ວກໍຕອບ. ຕົວນີ້ມັນໃຫ້ເຮັດຫຍັງນີ້? Take turns to ask and answer questions and answer questions about the pictures in the village. ອັນນີ້ໜ້າຈະແມ່ນໃຊ້ຄຳວ່າ look at the pictures and take turn to ask and answer the questions about the village. ໂອເຄ ໜ້າຈະແມ່ນ about the picture in the village. Oh, the picture in the village. Oh no. ອັນນີ້ໃຊ້ປະໂຫຍກກໍຜິດໄປແລ້ວເນາະ ໃຊ້ຄຳວ່າ how many. ຕົວນີ້ເຮົາຈະບອກວ່າ ເວລາຖ້າເຮົາຈະບອກນັກຮຽນເນາະ ໃຊ້ວ່າ look at the picture. ອັນທີໜຶ່ງເຮົາບອກໃຫ້ນັກຮຽນເບິ່ງຮູບກ່ອນ. Number two is to look at the pictures. ແລ້ວກໍເຮົາກໍສ້າງຄຳຖາມຂຶ້ນມາ ໃຊ້ວ່າ How many houses are there in the village? It's okay ເນາະ. Look at the picture and how many temples are there in the village? How many school, how many shops, something like that. Or how many trees, ກໍໄດ້ເນາະ. ອັນນີ້ກໍເປັນງ່າຍໆເນາະ simple. ຕົວນີ້ຄ່ອນຂ້າງສັບສົນໜ້ອຍໜຶ່ງ. ຖ້າຜູ້ໃດອອກແບບໃນຕົວນີ້ກໍຄວນໄປອອກແບບໃໝ່ເນາະ ເພາະວ່າມັນຄ່ອນຂ້າງສັບສົນຫຼາຍ. ຕໍ່ມາເບິ່ງຂໍ້ທີ 5 ເນາະ. ໂອເຄ ຂໍ້ທີ 5 ແມ່ນ listen and draw ກໍຟັງແລ້ວກໍແຕ້ມຮູບ ໃຫ້ແຕ້ມເນາະ ໃຫ້ວາດ. Student A and B take turns to tell each other. ນັກຮຽນ A ແລະ B ເນາະ ປ່ຽນກັນບອກເຊິ່ງກັນແລະກັນ ບອກກັນກ່ຽວກັບ the objects and draw what is are on the table. ວ້າວ ຕົວນີ້ມັນບໍ່ຖືກເນາະ ປະໂຫຍກນີ້ມັນບໍ່ຖືກ. ເຮົາຈະອອກຄຳສັ່ງແນວນີ້ບອກວ່າ student A and B take turns to tell each other ກ່ຽວກັບເນາະ ອັນນີ້ຖ້າແປຕາມຕົວແມ່ນນັກຮຽນ A ແລະ B ເນາະ ປ່ຽນກັນບອກກັນກ່ຽວກັບເນາະ ສິ່ງຂອງ ແລະ ແຕ້ມມັນແມ່ນຫຍັງເທິງໂຕະ. ອາຈານບໍ່ເຂົ້າໃຈໃນຄຳສັ່ງຕົວນີ້. ໂອເຄ ມາເບິ່ງຕົວຢ່າງເນາະ. ໃນຕົວຢ່າງຕົວນີ້ກໍບອກວ່າ example student A, there are two pencils on the table. ມີ where is the two pencil? And student B ເນາະ draw two pencils on the table. ແລ້ວກໍນັກຮຽນ B ກໍແມ່ນແຕ້ມສໍເທິງໂຕະ ໃສ່ໂຕະບໍ? What? ອາຈານບໍ່ເຂົ້າໃຈອີ່ຫຼີ ຕົວນີ້ບໍ່ຮູ້ຈຸດປະສົງຫຍັງ. ໂອເຄ ເອົາມາເບິ່ງຂໍ້ທີ 6 ນຳກັນຊະ. ຂໍ້ທີ 6 ແມ່ນ grammar notes, grammar notes. ໂອເຄ ທີ່ຜ່ານມາເນາະ ດຽວອາຈານຂໍອະທິບາຍຄືນໜຶ່ງ ເພິ່ນບໍ່ໄດ້ເວົ້າກ່ຽວກັບອັນນ່າ ການປະໂຫຍກຄຳຖາມ ຫຼືວ່າປະໂຫຍກອັນນ່າ ທີ່ບອກວ່າ yes there is, yes there are ເນາະ ເພິ່ນບໍ່ໄດ້ສອນຕົວນັ້ນ ບໍ່ໄດ້ຍົກຕົວຢ່າງໃຫ້ເຮົາເບິ່ງ. ສະນັ້ນ ການເຂົ້າມາຮຽນປະໂຫຍກຕົວນີ້ ພວກເຮົາຈະບໍ່ຮູ້ເລີຍວ່າເຂົາໃຊ້ກັນແນວໃດ. ແຕ່ອາຈານໜ້າຈະເຮັດວິດີໂອແຍກອອກໄປເນາະ ເພື່ອອະທິບາຍກ່ຽວກັບການໃຊ້ there is, there are ໃນຕົວນີ້. Statements ກໍຄືປະໂຫຍກ ມາເບິ່ງຕົວນີ້ກ່ອນເນາະ. Singular ກໍຄື singular ຄືອັນດຽວ ມີຄວາມໝາຍວ່າອັນໜຶ່ງ. ແລ້ວກໍ plural, plural ແປວ່າຫຼາຍເນາະ ສິ່ງຂອງທີ່ເປັນຫຼາຍອັນ. ກໍເປັນ statement, statement ຄືປະໂຫຍກບອກເລົ່າເນາະ. Question ປະໂຫຍກຄຳຖາມ ແລ້ວກໍ short answers ກໍຄືຄຳຕອບທີ່ຕອບແບບສັ້ນໆ. ຕົວຢ່າງເນາະ there is a book on the table ມີປຶ້ມອັນໜຶ່ງຢູ່ເທິງໂຕະ. ເວລາເປັນຄຳຖາມມັນກໍບອກ is there ເນາະ ເວລາເປັນຄຳຖາມເຮົາຈະປ່ຽນ is ຂຶ້ນມາທາງໜ້າເນາະ is there a book on the table? Yes, there is. ເວລາຕອບຖ້າວ່າມີເນາະ ເປັນ yes, there is, no, there isn't. ເວລາຕອບບໍ່ມີກໍ no, there isn't. ຄືກັນເນາະ ເປັນ there is one door in the room ມີປະຕູບານໜຶ່ງໃນຫ້ອງ. ແລ້ວເຮົາປ່ຽນເປັນວ່າ is there one door in the room? ກໍມີປະຕູບານໜຶ່ງບໍ່ຢູ່ໃນຫ້ອງ. ໂອເຄ ເຊັ່ນກັນເນາະ ອັນນີ້ກໍເປັນ plural ກໍເຮົາຈະປ່ຽນຄືກັນເນາະ ກໍຄືປ່ຽນຈາກ is ເນາະ ມາເປັນ are ກໍເຊັ່ນດຽວກັນ ກໍຄ້າຍໆກັນ. ອັນນີ້ເພິ່ນກໍໃຊ້ຄຳວ່າ windows ເຂົ້າໄປ. ບັດນີ້ກິດຈະກຳຂໍ້ທີ 7 ເພິ່ນໃຫ້ອ່ານເນາະ ເພິ່ນໃຫ້ອ່ານກ່ຽວກັບ seven read and answer ກໍຄ່ອນຂ້າງບໍ່ relate ປານໃດເນາະ ໃນເນື້ອຫາຂອງບົດນີ້ ບໍ່ໃກ້ຄຽງ ເອີ້ນວ່າຫຍັງ ບໍ່ສອດຄ່ອງ ເພາະວ່າຖ້າຢາກໃຫ້ນັກຮຽນໄດ້ກ່ຽວກັບໄວຍາກອນນີ້ເນາະ ພວກເຮົາກໍຕ້ອງໃຫ້ນັກຮຽນ practice ຫຼັກການໄວຍາກອນເນາະ ຢ່າງໜ້ອຍກໍຄືຕື່ມ is ຫຼືວ່າ are ເນາະ ຫຼືວ່າຕື່ມຄຳນາມຈຳນວນໜ້ອຍ ຫຼືຄຳນາມຈຳນວນຫຼາຍຕາມຫຼັງ is ຫຼືວ່າ are ເນາະ ຈະເປັນສິ່ງທີ່ດີກວ່າ. ເອົາລະ ບັດນີ້ເຮົາມາເບິ່ງໃນຂໍ້ທີ 7. ສຳລັບຂໍ້ທີ 7 ແມ່ນເພິ່ນໃຫ້ອ່ານ ແລະ ຕອບເນາະ read the passage ເນາະ ອ່ານບົດຄວາມນີ້ and answer the questions ແລ້ວຕອບຄຳຖາມຕໍ່ໄປນີ້. My house is in Vientiane. ເຮືອນຂອງຂ້ອຍແມ່ນຢູ່ວຽງຈັນ. There are three rooms in my house. ມີທັງໝົດຢູ່ສາມຫ້ອງໃນເຮືອນຂອງຂ້ອຍ. In my bedroom there are two windows and one door. ໃນຫ້ອງຂອງຂ້ອຍ ຫ້ອງນອນເນາະ bedroom ແປວ່າຫ້ອງນອນຂອງຂ້ອຍ ມີໂປ່ງຢ້ຽມສອງບານ ສອງອັນ ແລ້ວກໍໜຶ່ງປະຕູ. There are four chairs and one table. ມີໂຕະຢູ່ ມີຕັ່ງຢູ່ສີ່ໜ່ວຍ ແລ້ວກໍໜຶ່ງໂຕະ. ໃນຫ້ອງນອນເປັນຫຍັງມີຕັ້ງວ່າສີ່ໜ່ວຍ? There is a vase ເນາະ on the table ມີໂຖດອກໄມ້ເນາະ ຢູ່ເທິງໂຕະໜຶ່ງອັນ. There are also six books on the table. Six books and two pencils on the table. ກໍມີປຶ້ມຫົກຫົວ ແລ້ວກໍມີສໍສອງກ້ານຢູ່ເທິງໂຕະ. ກໍເປັນຄ່ອນຂ້າງທີ່ ຂະໜາດອາຈານອ່ານເອງ ອາຈານຍັງເບື່ອເລີຍ. ອ່ານແລ້ວມາຕອບຄຳຖາມນະ How many rooms are there in my house? ກໍຕອບຕາມທີ່ເຮົານັ້ນເນາະ ເຮົາຕອບ Is there a television in the room? ມີໂທລະພາບບໍ່ ໂທລະທັດບໍ່ຢູ່ຫ້ອງຂ້ອຍ? Are there three chairs? ເນາະ ມີ ອັນນີ້ເພິ່ນອາດຈະໃຫ້ຕອບ yes no questions ເນາະ ກໍເປັນ ແລ້ວກໍມີຕັ່ງບໍ່ຢູ່ໃນຫ້ອງນອນຂອງຂ້ອຍ? ມີຕັ່ງສາມໜ່ວຍແມ່ນບໍ່ຢູ່ໃນຫ້ອງຂອງຂ້ອຍ? ແລ້ວກໍ How many books and pencil are there in the table? ມີປຶ້ມ ແລະ ຕັ່ງຈັກອັນເນາະ? Is there a vase ເນາະ on the table? ມີໂຖດອກໄມ້ບໍ່ຢູ່ເທິງໂຕະ? ປະມານນີ້ເນາະ ປະມານນີ້. ກໍສຳລັບບົດນີ້ໜ້າຈະແມ່ນປະມານນີ້. ເບິ່ງຂໍ້ທີ 8 ເນາະ crossword ກໍຄື ກໍ crossword ເນາະ ພາສາລາວກໍບໍ່ຮູ້ແປວ່າແນວໃດ ກໍເປັນການຈັດລຽງຄຳ ເກມຄຳສັບ ເກມທວາຍຄຳສັບ. ຕົວນີ້ມັນຄ່ອນຂ້າງຈະບໍ່ແມ່ນກ່ຽວກັບບົດທີ 4 ແລ້ວ ອາດຈະແມ່ນເປັນບົດ ຄ້າຍໆວ່າເປັນບົດສະຫຼຸບແລ້ວເນາະ ອາດຈະແມ່ນຂໍ້ທີ 8 ເນາະ ຈະເປັນອັນນີ້ ເຫັນບໍ່ ເປັນ revision ເນາະ ເປັນບົດ ອາດຈະແມ່ນບົດທວນຄືນ. ຂໍ້ນີ້ອາຈານຄິດວ່າໜ້າຈະເປັນບົດທວນຄືນລະ. ແລະ ຂໍ້ທີ 9 ເນາະ ເປັນ revisions ຂອງບົດທີ 1 ຂອງເຖິງບົດທີ 4 ກັນ. ແລ້ວກໍໃຫ້ put ເນາະ am is are ເນາະ on the blank. Blank ແປວ່າບ່ອນວ່າງນີ້. ໂອເຄ ປະມານດຽວກັນເນາະ. ນີ້ຄືທັງໝົດຂອງບົດຮຽນມື້ນີ້. ໂອເຄເນາະ ນັ້ນຄືທັງໝົດຂອງບົດຮຽນມື້ນີ້. ເປັນບົດຮຽນທີ່ຄ່ອນຂ້າງໜ້າເບື່ອ ແລ້ວກໍໃຊ້ເວລາໃນການຮຽນຫຼາຍ ແລະ ອາຈານເອງອະທິບາຍກໍ ອາຈານກໍເບື່ອຄືກັນ. ໂອເຄ ຖ້າໃຜຟັງມາຮອດຈຸດນີ້ເນາະ ກໍຂອບໃຈເນາະ ເປັນທີ່ຮັບຟັງຈົນຈົບ ຂອບໃຈ. ຖ້າມີຄຳຖາມຫຍັງເນາະ ຢາກຖາມຫຍັງອາຈານກໍສາມາດຖາມໃນຄອມເມັນໄດ້ເລີຍເນາະ ທຸກເວລາ ບໍ່ຕ້ອງເກງໃຈ. ໂອເຄ ຂອບໃຈສຳລັບມື້ນີ້.